ເອົາ ກ່ອນອື່ນເບິດກະ ບ່າວຫຼ້າກະຊິໄດ້ໄປມອບໝາຍໃຫ້ທາງບ່າວພອນຕໍ່ ພີ່ນ້ອງເອີຍເນາະ. ເພິ່ນກະຢູ່ໃກ້ໆນີ້ແຫຼະ ກະຮູ້ສຶກວ່າເພິ່ນຊິໄດ້ເດີນທາງກັບບໍ່ ບ່າວພອນ? ສະບາຍດີ. ສະບາຍດີ ສະບາຍດີ. ຊິເດີນທາງກັບ. ເອົາ ເປັນກະທາງແມ່ຂອນແກ້ວແຫຼະ ຈຸດປະສົງຂອງເພິ່ນກະມອບໝາຍໃຫ້ເຈົ້າເຮັດຫ້ອງນ້ຳ. ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ສະບາຍດີ ສະບາຍດີ. ຕົ້ນເນາະ ພີ່ນ້ອງເອີຍ ໂອ້ໂຫ ເພາະວ່າພາຍຸເຂົ້າມື້ນີ້ເນາະ. ແມ່ນໆ ຫຼາຍຂະໜາດເລີຍ. ແມ່ນ ກະນີ້ແຫຼະ ກະຊິໄດ້ເອົາເງິນສິນນ້ຳໃຈໃຫ້ຈາກແມ່ຂອນແກ້ວເດີ ໃຫ້ເຈົ້າຂອບບຸນຂອບຄຸນເພິ່ນເນາະ. ກະມອບໝາຍໃຫ້ທາງເຈົ້າຫັ້ນແຫຼະ ພາກັນເບິ່ງ ໃຫ້ບ່າວພອນສັ່ງນັ້ນ ຂາດອີ່ຫຍັງກະບອກມາ. ກໍມີເງິນແຫຼະ ເພິ່ນກະໄດ້ຝາກມາໃຫ້ແລ້ວເນາະ ບ່າວຫຼ້າຊິໄດ້ມອບເລີຍ. ສົມທົບເລື່ອງຫ້ອງນ້ຳບໍ່? ແມ່ນແຫຼະ. ອໍ ໂດຍ ສົມທົບເລື່ອງຫ້ອງນ້ຳ. ໂດຍ ໂດຍ ໂດຍ. ມາຕະຫຼອດ. ໂດຍ ໂດຍ ໂດຍ. ເອົ້າ ບໍ່ຕ້ອງໄຫ້ລະ ເອົາອີກແລ້ວ ໄຫ້ອີກແລ້ວ. ໂອ້ຍ ທຸກສິ່ງທຸກຢ່າງມີແຕ່ແມ່ຂອນແກ້ວຊ່ວຍເຫຼືອມາ. ເອົາ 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 ບໍ່ຕ້ອງໄຫ້. ແມ່ເປັນເທວະດາມາໂຜດລົງໃຫ້. ໂອ້ ໃຫ້ລ່ຳໃຫ້ລວຍກວ່ານີ້ເດີແມ່ເດີ. ເອົາ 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 ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສູ້ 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 ສູ້ໄປ. ກະສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ເອົາ ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ມື້ນີ້ກະພົບກັບບັນຍາກາດຝົນຕົກພຳໆ ພີ່ນ້ອງເອີຍ ພາຍຸເຂົ້າໝົດມື້ເນາະ. ມື້ນີ້ກະໄດ້ ມື້ອື່ນກະຮູ້ສຶກວ່າຝົນຮ້ອຍລະ 90 ຫຍັງປະມານນີ້ແຫຼະ ຮ້ອຍລະ 90 ເປີເຊັນ ພີ່ນ້ອງເອີຍ ຕົກທົ່ວພື້ນທີ່ ທົ່ວທຸກປະເທດລາວ ພີ່ນ້ອງເອີຍເນາະ ທຸກໝ່ອງທຸກບ່ອນເນາະ ເພາະວ່າມັນເປັນພາຍຸ ພີ່ນ້ອງເອີຍເນາະ. ຝົນກະຕົກແຮງ ພີ່ນ້ອງເອີຍເນາະ ແລ້ວກະທາງບ່າວຫຼ້າກະຊິໄດ້ມາແຈ້ງຂ່າວດີອີກຂ່າວໜຶ່ງ ພີ່ນ້ອງເອີຍ ກ່ຽວກັບການເຮັດທາງຫ້ອງນ້ຳເນາະ ຫ້ອງນ້ຳທາງອ້າຍແກ້ວ ພີ່ນ້ອງເອີຍ ເພາະວ່າທາງບ່າວສັນຍາເພິ່ນກະງົບບໍ່ພໍ ພີ່ນ້ອງເອີຍ. ທາງບ່າວຫຼ້າກະໄດ້ຮັບມອບໝາຍເນາະ ກະເພິ່ນກະໄດ້ໂອນເງິນມາສົມທົບເນາະ ທາງຜູ້ໃຫຍ່ໃຈດີເນາະ ກະຖືວ່າທາງທີ່ເປັນໃຜໄປບໍ່ໄດ້ເນາະ ນອກຈາກຜູ້ເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ ຜູ້ເກົ່າຜູ້ເດີມເນາະ ກະຄືທາງແມ່ທ່ອນແກ້ວ ແລ້ວກະຊິມອບໝາຍໃຫ້ທາງບ່າວພອນເພິ່ນດຳເນີນການເຮັດຫ້ອງນ້ຳເນາະ ຕໍ່ ແລ້ວກະຮ່ວມກັບບ່າວສັນຍາເພິ່ນເນາະ ຮ່ວມທຶນກັນ ພີ່ນ້ອງເອີຍເນາະ ເພາະວ່າກະຊິໄດ້ມອບໝາຍໃຫ້ເພິ່ນເຮັດໃນສ່ວນໂຕນີ້ເນາະ. ໃນສ່ວນຂອງບ່າວຫຼ້າກະຊິໄດ້ມອບໝາຍເຮັດທາງເຮືອນແຫຼະ ພີ່ນ້ອງ ແລ້ວກະມີໂຄງການຈະເຮັດກະຕ໊ອບ ແບບວ່າມຸງ ເອີ້ນວ່າຂີ້ໄພ ພີ່ນ້ອງເອີຍ ຂີ້ໄພມຸງ ຂີ້ໄພໃຫ້ທາງອາເບີຍອີກລອບໜຶ່ງ ພີ່ນ້ອງເອີຍ ໃຫ້ເພິ່ນມີຂີ້ໄພເນາະ ເຮືອນໄພໃຫ້ເພິ່ນເນາະ ນ້ອຍໆເນາະ. ກ່ອນອື່ນເບິດກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເນາະ ທາງແມ່ທ່ອນແກ້ວ ພີ່ນ້ອງເອີຍເນາະ ທີ່ວ່າເພິ່ນສົງສານ ແລະ ເມດຕາທາງຄອບຄົວອ້າຍແກ້ວເນາະ ແລະ ເພິ່ນກະໄດ້ມອບປັດໄຈໂຕນີ້ມາໃຫ້ທາງບ່າວພອນຈັດການທາງຫ້ອງນ້ຳຮ່ວມກັບບ່າວສັນຍາເພິ່ນ ພີ່ນ້ອງເອີຍເນາະ. ບ່າວຫຼ້າກະຂອບບຸນຂອບຄຸນມາຍັງແມ່ທ່ອນແກ້ວຄືເກົ່າ ພີ່ນ້ອງເອີຍເນາະ. ຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີແມ່ເອີຍ. ຂໍໃຫ້ສຸຂະພາບແຂງແຮງ ຢູ່ດີມີສຸກເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນເດີ ສາທຸ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເບິດກະ ບ່າວຫຼ້າກະຊິໄດ້ໄປມອບໝາຍໃຫ້ທາງບ່າວພອນຕໍ່ ພີ່ນ້ອງເອີຍເນາະ. ເພິ່ນກະຢູ່ໃກ້ໆນີ້ແຫຼະ ກະຮູ້ສຶກວ່າເພິ່ນຊິໄດ້ເດີນທາງກັບບໍ່ ບ່າວພອນ? ສະບາຍດີ. ສະບາຍດີ ສະບາຍດີ. ຊິເດີນທາງກັບ. ເອົາ ຫາໝ່ອງກະຍາກເນາະ ຫາໝ່ອງຫາບ່ອນກະຍາກ. ເອົາ ມາເຂົ້າມາກ້ອງພີ້ແຫຼະ ເຂົ້າມາເລີຍກະໄດ້. ສະບາຍດີເດີພີ່ນ້ອງ ວ່າຊິເດີນທາງກັບ. ໂດຍ ໂດຍ ໂດຍ. 4 ໂມງກວ່າໆ. ກະເປັນກະທາງ ແມ່ຂອນແກ້ວແຫຼະ ອັນນ່າ ຈຸດປະສົງຂອງເພິ່ນກະມອບໝາຍໃຫ້ເຈົ້າເຮັດຫ້ອງນ້ຳເດີ ກະຂາດເຫຼືອອີ່ຫຍັງກະບອກເພິ່ນໄດ້ເລີຍ. ໂອເຄ ແລ້ວກະຄືໝາຍຄວາມວ່າໃຫ້ເຈົ້າສົມທົບກັບວັດສັນຍາ ກະເຮັດຮ່ວມກັນກັບວັດສັນຍາແຫຼະເນາະ ເພາະວ່າເພິ່ນຂາດທຶນເທົ່າໃດວັດສັນຍາ? ເພິ່ນມີງົບຢູ່ 7,000 ບາດ. 7,000 ບາດ. ອັນນີ້ກະຄືທາງອັນບ່າວຫຼ້ານີ້ກະສົມທົບເຂົ້າໄປອີກຢູ່ ກະເປັນເທົ່າໃດ 400 ເນາະ 400 ໂດລາເນາະ. ແມ່ນ ແລ້ວກະອີກອັນ 50 ໂດລາກະມອບໃຫ້ເຈົ້າ. ໂດຍ ແລ້ວກະອີກອັນ 50 ໂດລາກະຮ້ອງມາດູ ບ່າວ ບ່າວນ້ອຍ ຮ້ອງເພິ່ນວ່າຊິດູ. ຍັງ ອັນນີ້ກະຄືເປັນອັນຈຸດປະສົງຂອງເພິ່ນເດີ ແລ້ວກະຢາກໃຫ້ເຮັດອັນຄວບຄູ່ໄປກັບເຮືອນເນາະ ເພາະວ່າຫຼ້າກະຊິໄດ້ກຳກັບເຮືອນ ແລະໃຫ້ເຈົ້າກຳກັບຫ້ອງນ້ຳໄປເນາະ. ກະເປັນຈຸດປະສົງຂອງເພິ່ນພີ່ນ້ອງເອີຍ. ບ່າວຫຼ້າກະຈະມອບເງິນໃນຈຳນວນນີ້ແຫຼະພີ່ນ້ອງເອີຍ ແລ້ວກະອີກຈຳນວນໜຶ່ງກະເປັນສິນນ້ຳໃຈເນາະ. ໂດຍ ໂດຍ ສິນນ້ຳໃຈອັນເພິ່ນວ່າໃຊ້ຈ່າຍໃນຄ່າລົດ ຄ່ານ້ຳມັນລົດເນາະ. ແມ່ນ ໂດຍ ກັບເຂົ້າກັບນ້ຳເນາະ ກະເພື່ອເປັນສິນນ້ຳໃຈຈາກທາງອັນແມ່ຂອນແກ້ວ. ຂອບຄຸນເພິ່ນຫຼາຍໆເດີ. ໂດຍ ໂດຍ ເນາະ. ພີ່ນ້ອງເອີຍເນາະ ບ່າວຫຼ້າກະຊິໄດ້ອັນມອບໃຫ້ທາງເພິ່ນ ແລະໃຫ້ເພິ່ນໄປຈັດການເນາະ. ໂດຍ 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 ເພາະວ່າພາຍຸເຂົ້າເນາະພີ່ນ້ອງເອີຍ. ຖ້າວ່າຈັດການກະໜ້າຈະພາຍຸເອື້ອນພຸ້ນຈັກ. ກະແລ້ວແຕ່ບ່າວພອນ ກະຖືວ່າເພິ່ນກະຄືກັນແຫຼະ ທາງຊ່າງເພິ່ນກະຊິບໍ່ໄດ້ວ່າງເນາະ ຖ້າວ່າພາຍຸມາເຂົ້າເພິ່ນກະບໍ່ໄດ້ມາເຮັດ ຄືມື້ນີ້ກະຝົນຕົກເບິດມື້ ບໍ່ມີໂອກາດໄດ້ເຮັດເລີຍພີ່ນ້ອງເນາະ. ກະຖືວ່າຝົນເຊົາຫັ້ນແຫຼະພີ່ນ້ອງເອີຍ ໜ້າຈະໄດ້ດຳເນີນການຫຼາຍໆສິ່ງຫຼາຍໆຢ່າງເນາະ. ແມ່ນໆ ກະທາງບ່າວພອນກະຈະໄດ້ກັບເມືອພັກຜ່ອນ ເພາະມັນຖ່າຍຄລິບມັນບໍ່ໄດ້ ຄືວ່າຮູ້ສຶກວ່າຈັກມື້ນະ ພາຍຸເຂົ້ານີ້? ມື້ອື່ນແຮງໆ ເຂົາວ່າ ແຮງໆນະ ຫຼືມື້ຮືແຮງໆ. ຫັ້ນເດ ເຮົາກະບໍ່ມີໂອກາດເຮັດເລີຍເນາະ. ເອົາ ກ່ອນອື່ນເບິດກະມີແຕ່ວ່າເຮົາຈະໄດ້ມອບໝາຍໃຫ້ ແລ້ວກະມອບເງິນສິນນ້ຳໃຈ ກະຮ້ອງບ່າວນ້ອຍມາ ນ້ອຍ ວ່າ 4 ໂມງກວ່າໆນະພີ່ນ້ອງ ຕາແລ່ນລົດກະ ໂອ້ຍ ຄ່ຳ ຈະໄດ້ອອກເດີນທາງກັນແຫຼະແມ່ນບໍ່? ແມ່ນໆ ເຮົາກະມີແຕ່ວ່າເດີນທາງປອດໄພເດີ. ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ເອົາ ສະບາຍດີ ສະບາຍດີ. ຕົ້ນເນາະພີ່ນ້ອງເອີຍ ໂອ້ໂຫ ເນາະ ເພາະວ່າພາຍຸເຂົ້າມື້ນີ້ເນາະ. ແມ່ນໆ ຫຼາຍຂະໜາດເລີຍ. ແມ່ນ ກະນີ້ແຫຼະ ກະຊິໄດ້ເອົາເງິນສິນນ້ຳໃຈໃຫ້ຈາກແມ່ຂອນແກ້ວເດີ ໃຫ້ເຈົ້າຂອບບຸນຂອບຄຸນເພິ່ນເນາະ. ກະມອບໝາຍໃຫ້ທາງເຈົ້າຫັ້ນແຫຼະ ພາກັນເບິ່ງ ໃຫ້ບ່າວພອນສັ່ງນັ້ນ ຂາດອີ່ຫຍັງກະບອກມາ. ອໍ ເພາະມີເງິນແຫຼະ ເພິ່ນກະໄດ້ຝາກມາໃຫ້ແລ້ວເນາະ ເວລາຊິໄດ້ມອບເລີຍ. ສົມທົບເລື່ອງຫ້ອງນ້ຳບໍ່? ແມ່ນແຫຼະ. ອໍ ໂດຍໆ ສົມທົບເລື່ອງຫ້ອງນ້ຳ ແລ້ວກະ ເອົາ ທັງເບິດມັນເທົ່າໃດນະບ່າວພອນ? ເງິນທັງເບິດນະເທົ່າໃດ 500 ບໍ່? 500 ເພິ່ນຝາກມາເນາະ. ແມ່ນແຫຼະ 500 ຫັກຄ່ານັ້ນຄ່ານີ້ເນາະ ໄດ້ຢູ່ 10,250,000 ກີບ. ຫັກຄ່າທຳນຽມອີກກະໄດ້ 30 ເນາະ. ຄືເລດເງິນນີ້ມັນກະຂຶ້ນລົງໆເນາະ. ແມ່ນໆ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ 200,000 ເນາະ 250,000 ກີບເນາະ. ນີ້ກະເລີຍຍັງບໍ່ໄດ້ໃຫ້ມັນເນາະ. 250,000 ກີບ ເຮົາກະຊິໄດ້ມອບໃຫ້ອັນສ່ວນໜຶ່ງກະຄືເດີ ອັນນີ້ກະເປັນນ້ຳໃຈອັນ 50 ຫຼຽນ ມອບໃຫ້ທາງອັນບ່າວນ້ອຍ ແມ່ນບໍ່? ໂອ້ ໂດຍ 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 ຂອບໃຈ ຂອບໃຈ. ອັນນີ້ກະຄືນ້ຳໃຈຈາກແມ່ຂອນແກ້ວເພິ່ນເດີ. ອໍ ຂອບຄຸນ ຂອບຄຸນເພິ່ນຈັກໜ້ອຍ. ອັນນີ້ກະຂອງບ່າວພອນກະເຊັ່ນກັນເນາະ. ອັນນີ້ກະນ້ຳໃຈຈາກແມ່ຂອນແກ້ວຄືເກົ່າ. ແຕ່ເງິນທີ່ເຫຼືອກະມອບໃຫ້ເຈົ້າດູແລ. ນີ້ເດີ ເອົາ ໂອເຄ ກະໄດ້ມອບເປັນທີ່ຮຽບຮ້ອຍເນາະ. ເອົາ ຈັ່ງໃດກະຕ້ອງຂໍຂອບພະຄຸນເນາະ ແມ່ຂອນແກ້ວເນາະພີ່ນ້ອງ. ໂດຍ ໂດຍ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເພິ່ນເຮັງໆລວຍໆໃນໜ້າທີ່ການງານ. ໂດຍ ໂດຍ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເນາະ. ເຈັບຢ່າຊົນ ຂໍໃຫ້ລວຍໆເຮັງໆເດີ. ໂດຍ ໂດຍ ສາທຸເນາະ. ໂດຍ ທາງບ່າວນ້ອຍເນາະ ກະບໍ່ມີຫຍັງຫຼາຍ ຕອບແທນບຸນຄຸນທາງແມ່ຂອນແກ້ວເບາະ. ໂດຍ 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 ຈັ່ງໃດກະຂໍໃຫ້ເພິ່ນຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາເດີແມ່ເດີ. ນອນຫຼັບກະໃຫ້ໄດ້ເງິນໝື່ນ ນອນຕື່ນກະໃຫ້ໄດ້ເງິນແສນ ແບມືມາກະໄດ້ແກ້ວມະນີໂຊກ ໂທດຮ້າຍກະຢ່າມາຜ່ານ ມານຮ້າຍກະຢ່າມາບຽດເດີ ຄວາມຂີ້ດຽດກະຢ່າມາໃກ້ ຄວາມຈັນໄລກະຢ່າມາຕ່າວເນາະແມ່ເນາະ. ສາທຸ ໂດຍ ສາທຸ ໃຫ້ອາຍຸໝັ້ນຂວັນຍືນເບິດສູ່ຄອບຄົວຊຸມເຈົ້າແຫຼະ. ໂດຍ ສາທຸ ສາທຸ ສາທຸ. ເອົ້າ ກະມີແຕ່ວ່າ ອັນໂຕນີ້ກະໃຫ້ເຈົ້າ ຄືວ່າແຫຼະ ກະເຈົ້າຂາດໂຕໃດເຈົ້າກະສັ່ງມາ ໃນກ່ຽວກັບເລື່ອງທໍ່ບໍ່ ຫຼືວ່າຊາຍຫີນອີ່ຫຍັງ ເຈົ້າກະສັ່ງມາເລີຍ. ເວລາມັນກໍມາຈາກບ້ານເນາະ ກັບມາຝົນຕົກຝົນຫຍັງ ອັນເຊົາ ແມ່ນ ໆ ຝົນຕົກເຊົາແລ້ວກະ ອີກ 2-3 ມື້ນີ້ພາຍຸແຮງເນາະ. ເບິ່ງໃນຂໍ້ມູນ ໃນໂທລະສັບວ່າ ເປັນທິດ ເພິ່ນບອກວ່າໃນບໍ່ລະ ຄືວ່າຊິຢູ່ນີ້ມັນກະຖ່າຍຍາກເນາະ ເຮົາບໍ່ມີໂອກາດໄດ້ຖ່າຍເລີຍ. ກະ ແມ່ນ ອີກຢ່າງກະແມ່ນ ແລ້ວກະອີກຢ່າງກະ ມັນພາບຝົນຕົກ ຕົກ ມັນເຫິງແຫຼະ ມັນເຫິງແຫຼະ ກະໄດ້ເດີນທາງກັບແມ່ນຄວາມແຫຼະເນາະ. ເຮົາກະມີແຕ່ວ່າເດີນທາງປອດໄພກັນເນາະ ຈັ່ງໃດກະພຸ້ນແຫຼະ ເພິ່ນເຊົາພຸ້ນແຫຼະ ກະຈັ່ງວ່າກັນໃໝ່ ເພາະວ່າມັນເປັນພາຍຸຊ່ວງນີ້ ມັນເຮັດຫຍັງກະຍາກແດ່ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ຢູ່ນຳເພິ່ນຄືເກົ່າຫັ້ນແຫຼະ ອັບເດດ ແລ້ວກະກ່ຽວກັບສ້າງບໍ່ ກ່ຽວກັບໄມ້ ເພາະຕ້ອງລໍຮັບໄມ້ອີກທີໜຶ່ງ ເພາະວ່າເພິ່ນຊິໄດ້ເອົາໄມ້ມາ ຍັງບໍ່ຮູ້ວ່າມື້ໃດເນາະ ຕ້ອງສັ່ງໄມ້ອີກ ແລ້ວກະອີກອັນເລື່ອງໜຶ່ງກະຢາກໃຫ້ເຈົ້າມາທັນກະມາຊ່ອຍເຮັດກະຕ໊ອບ ອັນຂີ້ໄພໃຫ້ທາງແມ່ອາເວີຍເນາະ ເພາະວ່າບ່າວຫຼ້າກໍໄດ້ຮັບມອບໝາຍມາແລ້ວ ຖ້າມາທັນກະດີ ຄັນຂັບມາໄວໆເດີ ໂດຍ ໆ ເນາະ ເອົາມາຊ່ອຍກັນ ເພາະວ່າພວກເຮົາກະຢູ່ກັນທີມງານແບບນີ້ແຫຼະ ມີຫຍັງກະຮັກແພງກັນຄືວ່າແຫຼະເນາະ. ເອົ້າ ຈັ່ງໃດກະມອບໝາຍໃຫ້ທຸກເຈົ້າຫັ້ນແຫຼະ. ໂອເຄ ໂອເຄ ດຽວ ໂດຍ ດຳເນີນການຕໍ່ເລີຍ ໂດຍ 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 ເນາະ ເນາະ. ແມ່ນໆໆ ກັບບ້ານກ່ອນ ກັບກ່ອນເດີພີ່ນ້ອງເດີ ໂດຍ ເດີນທາງປອດໄພ ໂດຍ ສະບາຍດີ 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 ສະບາຍດີເດີ ສະບາຍດີເນາະ. ກະເປັນຄືນີ້ແຫຼະ ອັນເລື່ອງລາວຂອງອັນທາງອັນຫ້ອງນ້ຳພີ່ນ້ອງເອີຍ ກະໃຫ້ເພິ່ນສານຕໍ່ ເພາະວ່າເປັນຈຸດປະສົງຂອງທາງແມ່ເພິ່ນ ຢາກໃຫ້ມັນແລ້ວໄລ່ເລ່ຍກັບເຮືອນເນາະ ຈະໄດ້ກໍຂຶ້ນເຮືອນແລ້ວກໍມີຫ້ອງນ້ຳ ເພິ່ນວ່າຈະໄດ້ຄວບຄູ່ກັນໄປເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງອັນທີມງານກໍຈະໄດ້ກັບບ້ານກັນເບິດແລ້ວເນາະ ເຫຼືອແຕ່ບ່າວຫຼ້າຜູ້ດຽວເນາະ. ບ່າວຫຼ້າກໍຈະຢູ່ຄືວ່າແຫຼະ ຢູ່ອັບເດດອັນເລື່ອງລາວຊີວິດເພິ່ນຕໍ່ໄປເນາະ. ແຕ່ວ່າອັນໜ້າຝົນນີ້ພີ່ນ້ອງເອີຍ ຝົນຕົກລິນທັງມື້ທັງວັນເນາະ ອອກໄປໃສກໍຍາກແດ່ ຫາຢູ່ຫາກິນກໍລຳບາກເນາະພີ່ນ້ອງເນາະ. ກໍຕ້ອງອັນຟັງເບິ່ງວ່າຝົນມັນຊິເບິດມື້ໃດເນາະ. ແຕ່ວ່າທາງອັນຂ່າວພະຍາກອນອາກາດເພິ່ນກໍວ່າ 2-3 ມື້ ເຂົ້າມື້ອື່ນແຮ່ງຊິໜັກພຸ້ນນະ 100 ເປີເຊັນຝົນພີ່ນ້ອງເອີຍ ຮ້ອຍລະ 90 ເປີເຊັນ ບອກບໍ່ພອນ 100 ເປີເຊັນເລີຍ. ອຸ້ຍ ໜ້າຊິບໍ່ຖ້ວມບໍ່ພີ່ນ້ອງເອີຍ ບາດນີ້ລໍລຸ້ນກັນໄປວ່າຊິເປັນຈັ່ງໃດທາງນີ້ກໍໄດ້ເນາະ. ທາງບ່າວຫຼ້າກໍບໍ່ແນ່ ກໍບາງເທື່ອກໍຊິໄດ້ແຂ່ງຝົນກັບເມືອອີກບໍ່ຈັກເນາະ. ບາງເທື່ອກໍອັນອາດຊິແບບເອົາງົວໜີນ້ຳໜີໃນຫັ້ນນະພີ່ນ້ອງເອີຍ ກໍຍັງມີຄາວຽກຄາງານຢູ່ຄືກັນເນາະ. ແຕ່ຈັ່ງໃດກໍຢ່າພີ່ນ້ອງ ລໍລຸ້ນກັນໄປວ່າອັນຝົນຊິຢຸດມື້ໃດ ແລະ ຊ່າງຊິມາເຮັດຈັ່ງໃດ ໃນການອັນເຮັດເຮືອນກໍບໍ່ທັນມາສອງມື້ແຫຼະ ຊ່າງກໍໄດ້ພີ່ນ້ອງເອີຍ ເພາະວ່າເພິ່ນຢຸດ ຝົນຕົກແຮງເນາະ. ທາງບ່າວຫຼ້າກໍເຂົ້າໃຈເພິ່ນ ເພາະວ່າໜ້າຝົນນີ້ມັນເຮັດຫຍັງກໍຍາກແດ່ພີ່ນ້ອງເອີຍ. ຂະໜາດອັນທາງບ່າວຫຼ້າ ແລ້ວກໍທີມງານນີ້ຊິຖ່າຍຄລິບກໍຍັງຍາກພີ່ນ້ອງ ທາງອ້າຍແກ້ວກໍຊິໄປຫາຢູ່ຫາກິນກໍຍາກຫຼາຍພີ່ນ້ອງເອີຍເນາະ. ກໍມີແຕ່ວ່າສູ້ໆກັນໄປ ແຕ່ລະຄົນກໍອັນຍາກພໍຄວນພີ່ນ້ອງເອີຍເນາະ. ຈັ່ງໃດກໍຢ່າພີ່ນ້ອງ ບ່າວຫຼ້າກໍຊິໄດ້ໄປອັບເດດທາງອ້າຍແກ້ວອີກທີໜຶ່ງເນາະ. ໂອເຄ ດຽວຈະໄປອັບເດດທາງອ້າຍແກ້ວເບິ່ງວ່າເພິ່ນເຮັດຈັ່ງໃດ ກິນຫຍັງຢູ່ຕອນນີ້ເນາະ. ໂອເຄ ໄປເບິ່ງກັນເລີຍພີ່ນ້ອງ. ເອົ້າ ພີ່ນ້ອງເອີຍ ຫຼັງຈາກທີມງານເນາະ ເພິ່ນກໍໄດ້ເດີນທາງກັບໄປແລ້ວ ຍັງເຫຼືອແຕ່ບ່າວຫຼ້າຜູ້ດຽວ ກໍຊິໄດ້ອັນໄດ້ມອບເງິນມອບຄຳໃຫ້ທາງອັນບ່າວພອນ ບ່າວນ້ອຍເສັດແລ້ວກໍຊິມາເຂົ້າມາຫາອ້າຍແກ້ວຕໍ່ພີ່ນ້ອງເອີຍມື້ນີ້. ໂອ້ ເຈົ້າ ອ້າຍແກ້ວ ສະບາຍດີເດີ ສະບາຍດີເນາະ. ຝົນຕົກເອີຍເນາະ ໂດຍ ເຮັດຫຍັງກໍບໍ່ໄດ້ມື້ນີ້. ແມ່ນ ໂອ້ ໂຕ ເຮັດຫຍັງກິນ? ໄອ້ຕົ້ມຂີ້ເຫຼັກເອົາໄປແກງມື້ແລງ. ໂອ້ ຕົ້ມຂີ້ເຫຼັກເອົາແກງມື້ແລງ. ໂດຍ ມະເຂືອກະ ຜຶ່ງໄວ້ກໍໄດ້ບໍ່ ຫຼືໃດນີ້? ໂອ້ຍ ຄືບໍ່ໃສ່ຕູ້ໂຟມໄວ້ ມະເຂືອ ຊື້ມາຫຼາຍຖົງຢູ່. ບໍ່ຕ້ອງໃສ່ແລ້ວ ມັນຕອນນັ້ນ ຕອນນີ້ມັນອາກາດເຢັນເດ້. ອາກາດເຢັນເນາະນີ້ເນາະ. ໂອ້ ໂອ້ ເຮັດຫຍັງກິນລະບັດນີ້? ຕົ້ມຂີ້ເຫຼັກໄວ້ແກງນອນ. ຕົ້ມຂຽດ. ບໍ່ ໂອ້ຍ ສະແດງວ່າມື້ແລງເຮົາໄປຫາເຍືອງຂຽດໄດ້ນີ້ ຝົນຕົກແຮງເນາະ. ໂດຍ ຈັດເອົາໄປຫຼາຍໆ ແຖວບ່ອນເຮົາອັນໄປເຍືອງ ເຕັມຄັນນາຢູ່ບໍ່? ໄປເມື່ອຄືນນີ້ມັນບໍ່ມີ. ຝົນບໍ່ຕົກມັ້ງເມື່ອຄືນນີ້ ຝົນຢຸດກ່ອນ. ແຕ່ມັນຄືວ່າວິດຍາມມັນນະນະ ວິດຍາມມັນແຫຼະ. ໂດຍ ໂອ້ ໄປກັບບ່າວຫຍັງວະ? ໂອ້ ບ່າວນ້ອຍ ບ່າວນ້ອຍ. ບ່າວນ້ອຍເນາະ ກະໄດ້ນີ້ເດ້. ຂຽດຈາກເບິດແລ້ວເນາະ. ເຮີ້ຍ ຄືມີລູກກົບນ້ອຍບໍ່ນີ້? ມີລູກກົບ. ຮະ? ລູກກົບ. ເອົ້າ ເຮີ້ຍ ລູກກົບແລ້ວບໍ່? ມີແລ້ວບໍ່ນີ້ຮະ? ໂດຍ ມີແລ້ວ. ອີຫຍັງພີ່ນ້ອງ ນີ້ ມີລູກກົບແລ້ວຕົວນີ້. ໂດຍ ອີຫຍັງວະ? ເປັນລູກກົບແລ້ວ ເປັນລູກກົບແລ້ວ ໄວວາເນາະ. ໂອ້ ຖືວ່າຂຽດຍາມນີ້ມັນໝົດແລ້ວ ມັນເບິດແຫຼະ. ແມ່ນ ມັນ ນີ້ຄືໄວແທ້ເນາະ ວັນເວລາຜ່ານໄປ. ຮອດແລ້ວບໍ່ເດືອນໜຶ່ງເຮົາໄປເຍືອງຫັ້ນ ພາເຈົ້າໄປເຍືອງບັງຫັ້ນນະ? ກໍຮອດແລ້ວວະ ຫຼືບໍ່ຮອດ? ຮອດແລ້ວບໍ່? ຍັງບໍ່? ກໍປະມານນີ້ແຫຼະ. ເອົ້າ ອອກມາແລ້ວ ມານິວ ສະບາຍດີລູກ ມານິວ. ໂອ້ ສະບາຍນິວ. ດີ ສະບາຍດີ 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 ສະບາຍດີເດີ ສະບາຍດີ ພີ່ນ້ອງເອີຍເນາະ. ຝົນກໍຕົກເບິດມື້ເບິດເວັນ ເອົ້າ ພີ່ນ້ອງເອີຍ. ດຽວຕອນເຢັນຊິລົງໄປສອນຢູ່ນີ້ລະ. ຕອນເຢັນລົງໄປລອງສອນເນາະ. ເອົາ ພີ່ນ້ອງເອີຍ ລອງບັນຍາກາດຝົນຕົກພຳໆ. ໂອ້ ນອນຄືນນີ້ຝົນຕົກແຮງເບິດຄືນເນາະ. ແມ່ນ. ປຽກແດ່ກະຫຍັບເອົາ. ນີ້ກໍຮົ່ວເບິ່ງນີ້. ເອົາ ບໍ່ເປັນຫຍັງຊ່ຳນີ້ ຢູ່ຫັ້ນກະຫຍັບເອົາໜ້ອຍໜຶ່ງ ບໍ່ໄດ້ມັນຮົ່ວກະເນາະ. ໂດຍ. ອົດເອົາ ອົດເອົາ. ມັນຮົ່ວເລີຍ. ເອົາ ພີ່ນ້ອງເອີຍ. ຜ້າຫົ່ມອີຫຍັງທີ່ນອນປຽກມັນຍັງບໍ່ແຫ້ງຢູ່. ບໍ່ແຫ້ງຢູ່. ໂອ້ ຊິໄດ້ນອນແລ້ວບໍ່ວັນນີ້? ບໍ່ໄດ້ນອນແລ້ວ ມື້ແລກ ເພາະບໍ່ໄດ້ຫົ່ມແລ້ວ. ຂ້ອຍຕື່ນມື້ເຊົ້ານີ້ຈັກໂມງວະ ຂ້ອຍບໍ່ໄດ້ນອນແລ້ວ ຕື່ນເຊົ້າແລ້ວນະ. ວ່າມັນປຽກກໍບໍ່ໄດ້ຮູ້ເມື່ອບໍ່ ຫຼືແນວໃດ? ບັດນີ້ລາວນອນຫຼັບແມ່ນບໍ່? ບັດນີ້ມັນຈັກຝົນຕົກຕອນໃດ ເຂົາກໍບໍ່ຮູ້. ໂອ້ ພໍຕື່ນມາ ເອົ້າ ຄືປຽກເບິດວ່າໝອນກໍເຮຍ. ນອນກໍປຽກເບິດ ກໍເລີຍຫຍັບມາທາງນີ້ ທາງນີ້ກໍຫົວອີກບາດໜຶ່ງ. ໂດຍ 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 ເນາະ. ໂດຍ. ມື້ນີ້ຊິໄດ້ແກງຂີ້ເຫຼັກກິນແຫຼະ ອອກຫາກິນຍາກ. ໂດຍ. ກະອອກຫາກິນໄດ້ຂີ້ເຫຼັກຫັ້ນແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍ ຮູ້ສຶກວ່າຝົນຊິມາອີກ. ໂດຍ ແມ່ນ. ມື້ອື່ນ ເອົາ ພີ່ນ້ອງເອີຍ ກະນີ້ແຫຼະພີ່ນ້ອງເອີຍ ຝົນຄືຕົກກະຊິຍາກແດ່ໃນການຫາຢູ່ຫາກິນເນາະ. ໂດຍ. ກະລຳບາກແດ່ພີ່ນ້ອງເອີຍເນາະ. ຝົນຕົກແຮງ. ຝົນຕົກແຮງ ຕົກເບິດມື້ ຕົກເບິດມື້ເບິດເວັນ. ໂອ້ຍ ຕັ້ງແຕ່ມື້ຄືນນະ ຮູ້ສຶກວ່າເນາະ. ແຕ່ມື້ຄືນຕົກ. ນ້ຳເຊຫຼາຍກວ່າເກົ່າໄດ໋ຕອນນີ້. ຫຼາຍກວ່າເກົ່າ. ແມ່ນ. ຊ່າງເພິ່ນກໍບໍ່ໄດ້ມາບໍ່? ບໍ່. ເພິ່ນວ່າຈັ່ງໃດບາງຫັ້ນ? ເພິ່ນໄປເມື່ອກີ້ນີ້ ໄປພໍ້ເຈົ້າ ໄປຊຸມນະ ພໍ້ກັນ. ວ່າຊິໄປມື້ວານນີ້ກໍຝົນຕົກ ຊິໄປມື້ນີ້ກໍຝົນຕົກ ເພິ່ນວ່ານະ. ເອົ້າ ມື້ອື່ນຊິໄດ້ມາບໍ່? ເຂົາວ່າພາຍຸເຂົ້າອີກມື້ອື່ນ ມື້ອື່ນແຮງຕົກແຮງ ຮ້ອຍລະ 90 100 ເປີເຊັນ ຝົນນະ ທົ່ວທຸກພື້ນທີ່ ໜັກແລ້ວມື້ອື່ນ. ລີບເຮັດລີບແລ້ວເພິ່ນວ່າ. ແມ່ນຢູ່ ເພາະວ່າຝົນຕົກເພິ່ນກໍມາບໍ່ໄດ້. ເມື່ອວານນີ້ກໍພົບຂ້ອຍໃນຫັ້ນ ມື້ເຊົ້ານີ້ນະ ຕອນເຊົ້າຂ້ອຍໄປພຸ້ນ. ໂດຍ ໂດຍ. ກໍວ່າຄັນຖ້າຝົນບໍ່ຕົກຂ້ອຍຊິມາແຕ່ມື້ວານ ແຕ່ມື້ນີ້. ໂອ້ ບັດນີ້ເລີຍ ນີ້ແຫຼະ ບັນຫາມັນກໍຄືຢ່າງບ່າວຫຼ້າເວົ້າແຫຼະທຸກຄົນເນາະ. ເພາະວ່າຊ່າງເພິ່ນກໍພ້າວຢາກແລ້ວກັນ ແຕ່ວ່າບັນຫາກໍຝົນນັ້ນແຫຼະຕົກເນາະ ພີ່ນ້ອງເນາະ. ຝົນຕົກ ແລ້ວກໍທາງຊ່າງເພິ່ນ ບາງຄົນກໍວ່າບ້ານໃຫ້ເພິ່ນມາເບິ່ງຫຼັງຄາມັນຮົ່ວ ເພິ່ນວ່າ ຈັກມັນຮົ່ວບ່ອນໃດເນາະ ແຕ່ວ່າເຮົາກໍຊິໄດ້ໝາຍໄວ້. ແຕ່ເຂົາວ່າໃຫ້ທາງຮົ່ວ ແຕ່ວັນເຂົາ ບໍ່ເຄົາລົບ. ແມ່ນ. ກະຊິໃຫ້ເພິ່ນເອົາປັ້ນລົມໃສ່ໃໝ່ເນາະ ແກະປັ້ນລົມແລ້ວກໍຕິດກັບສັງກະສີໄວ້ ມັນຄືຊິແກ້ບັນຫາໄດ້. ເອົາ ພີ່ນ້ອງເອີຍ ກະເວົ້າກັນເລື່ອງຝົນຟ້າອາກາດເນາະ ພີ່ນ້ອງເນາະ. ໂດຍ. ໂອ້ ອາດິວມາຕອນໃດວະນີ້ ບໍ່ເຫັນເລີຍ. ເອົາ ສະບາຍດີກ່ອນລູກ. ສະບາຍດີ. ສະບາຍດີ ສະບາຍດີເນາະ. ອັນນີ້ສະບາຍດີ ເອົາ ເນາະ ສະບາຍດີອີກແລ້ວພີ່ນ້ອງເອີຍ ເນາະ. ເອົາ ຈັ່ງໃດກໍຢ່າພີ່ນ້ອງເອີຍ ກະມີແຕ່ສູ້ໆໄປເນາະ. ໂດຍ. ກະຝົນກະເປັນອຸປະສັກຄືກັນ ຄືເຮົາເວົ້າແຫຼະເນາະ. ໂດຍ. ຈົນເຮັດໃຫ້ເຮົາອອກໄປຫາຢູ່ຫາກິນກໍຍາກແດ່ເນາະ. ໂດຍ. ແຕ່ກໍບໍ່ເປັນຫຍັງ ສູ້ໆໄປເດີ. ໂດຍ. ເຮົາກໍຍັງ ຢ່າງໜ້ອຍເຮົາກໍຍັງວ່າມີເຂົ້າມີນ້ຳກິນຢູ່. ຖ້າຝົນຕົກເຊົາພຸ້ນແຫຼະ ເຮົາຈັ່ງຊິພາກັນໄປຫາໜໍ່ມົງໜໍ່ໄມ້ມາເຮັດໜໍ່ໄມ້ສົ້ມເນາະ. ໄດ້ຂ່າວວ່າໜໍ່ໄມ້ອອກຫຼາຍແມ່ນບໍ່ຊ່ວງນີ້? ແມ່ນ. ແຕ່ຊ່ວງນີ້ໄປບໍ່ໄດ້. ແມ່ນໆ ໜໍ່ໄມ້ອອກຫຼາຍ ເຮົາຊິມາເຮັດໃດໆ ແຖວບ້ານເຮົານີ້ ສ່ວນຫຼາຍນີ້ ກໍເຮັດໜໍ່ໄມ້ສົ້ມ ແລ້ວກໍເຮັດໜໍ່ໄມ້ທຸງ ແລ້ວກໍເຜົາໄວ້. ແມ່ນໆ ເຜົາໄວ້ ກໍເອົາໄວ້ຊຸບກິນຫັ້ນນະ. ໂດຍ. ໂຕນັ້ນແຊບເດ້ເນາະ. ມື້ເຊົ້າ ອີຫຍັງເອີ້ນວ່າ ມື້ເຊົ້າແກງ ມື້ແລງຊຸບກໍແຊບຄືເກົ່າ ໜໍ່ໄມ້ເນາະ. ໂດຍ. ໄດ້ເຮັດເມນູຫຼາຍ. ໂດຍ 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 ໂດຍ. ຢ່າງ ແມ່ນໆໆໆ ເຮັດໜໍ່ໄມ້ສົ້ມກໍໄດ້ ເອົາໄວ້ແກງໃສ່ປູໃສ່ປາ. ໂດຍ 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 ໂດຍ. ກັນລູກ ເບິ່ງອ້າຍ ເບິ່ງອ້າຍນະ. ເອົ້າ ພີ່ນ້ອງເອີຍ ກໍຖືວ່ານີ້ແຫຼະ ຄືບ່າວຫຼ້າເວົ້າຫັ້ນແຫຼະເນາະ. ແຕ່ກໍອົດເອົາກ່ອນເນາະ ທາງຊ່າງເພິ່ນກໍຕິດຝົນເນາະ. ໂດຍ. ເອົ້າ ພີ່ນ້ອງ ເພິ່ນວ່າບໍ່ໄດ້ ບອກເພິ່ນວ່າຢາກມາແຕ່ມື້ວານນີ້. ໂດຍ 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 ໂດຍ. ຝົນຕົກ ຝົນຕົກເລີຍເພິ່ນບໍ່ໄດ້ມາ ພໍ້ກັນມື້ເຊົ້ານີ້. ໂດຍ ໂດຍ ໂດຍ. ບໍ່ໄດ້ມາດອກເພິ່ນວ່າ. ໂດຍ ຂ້ອຍວ່າເປັນຫຍັງ ກໍຝົນຕົກ ເພິ່ນວ່າ ຂ້ອຍຊິມາເຮັດກໍຂ້ອຍບໍ່ໄດ້ ຊິເຮັດຫຍັງລະບັດນີ້ ເພິ່ນວ່າ. ໂດຍ. ແມ່ນໆໆ ກໍມີແຕ່ວ່າ ແມ່ນ ຊ່າງກໍຊິໄດ້ ເຂົາເອີ້ນວ່າຊິໄດ້ເຮັດຫ້ອງນ້ຳຕໍ່ແຫຼະ ເພິ່ນມາກໍໄດ້ເນາະ. ເພາະວ່າພໍດີທາງບ່າວພອນມາ ທາງອີຫຍັງ ເພິ່ນກໍຊິໄດ້ສັ່ງຊາຍສັ່ງຫີນມາເນາະ. ດີໃຈຢູ່ບໍ່ ຊິໄດ້ຫ້ອງນ້ຳກັນແລ້ວໃດນີ້ເນາະ? ເພາະວ່າ ໂດຍ ຈຸດປະສົງຂອງທາງແມ່ທ່ອນແກ້ວຄືເກົ່າເດີ. ໂດຍ. ຜູ້ເພິ່ນທີ່ເມດຕາສົງສານຊຸມເຈົ້າ. ໂດຍ. ອັນນີ້ກໍເປັນຂ່າວດີອີກໃດ໋ ໂດຍ ທີ່ມາແຈ້ງໃຫ້ຊຸມເຈົ້າຮູ້ນີ້. ກໍກ່ຽວກັບອັນຫ້ອງນ້ຳຫັ້ນແຫຼະເນາະ. ໂດຍ ເອົາມານັ່ງກ່ອນຊະ ຊິໃຫ້ອັນຂອບບຸນຂອບຄຸນທາງອັນແມ່ທ່ອນແກ້ວເພິ່ນເບິ່ງເນາະ ອີກລອບໜຶ່ງເນາະ. ອັນນີ້ກໍຄົນ ອາຍລະ ນີ້ແຫຼະພີ່ນ້ອງເອີຍ ກະເປັນຂ່າວດີຊຸມເຈົ້າເດີ ກ່ຽວກັບອັນສານຕໍ່ຫ້ອງນ້ຳ ເພາະວ່າທາງງົບບ່າວສັນຍາ ໂດຍ ເພິ່ນວ່າບໍ່ມີໃຜສານຕໍ່ ໂດຍ ເນາະ ກໍມີແຕ່ 7,000 ບາດເພິ່ນວ່າ ໂດຍ ກໍມີແຕ່ວ່າໃນເມື່ອທາງອັນແມ່ທ່ອນແກ້ວເພິ່ນກໍວ່າ ອຸ້ຍ ເຮືອນຊິແລ້ວແລ້ວ ຫ້ອງນ້ຳຄືຍັງບໍ່ເຫັນມີນະ ໂດຍ ເພິ່ນກໍເລີຍເຫັນແລ້ວກໍ ເພິ່ນກໍເລີຍໄດ້ມອບໝາຍໃຫ້ບ່າວຫຼ້າເອົາເງິນນີ້ໄປມອບໃຫ້ບ່າວພອນເຮັດເນາະ ໃຫ້ບ່າວພອນສັ່ງນັ້ນສັ່ງນີ້ເນາະ ໂດຍ ເອົາ ກະບໍ່ເປັນຫຍັງພີ່ນ້ອງເອີຍ ກະດີໃຈນຳອັນທາງອັນຊຸມເຈົ້າຄືເກົ່າເນາະ ເປັນຂ່າວດີເດ້ນີ້ ໂດຍ ຂ່າວດີບໍ່? ຂ່າວດີ ເອົາ ພີ່ນ້ອງເອີຍ ກະຄືຢ່າງບ່າວຫຼ້າເວົ້າໄປແຫຼະເນາະ ພີ່ນ້ອງເອີຍ ທາງອ້າຍແກ້ວເພິ່ນກະອັນຊິໄດ້ຫ້ອງນ້ຳແລ້ວເນາະ ໂດຍ ຝັນກະຊິເປັນຈິງ ເຄີຍຝັນບໍ່ ຢາກໄດ້ຫ້ອງນ້ຳ? ບໍ່ເຄີຍຝັນ ບໍ່ເຄີຍຝັນບໍ່? ໂດຍ ຫາກະຮູ້ມື້ນີ້ບໍ່? ແມ່ນ ເວົ້າອີ່ຫຼີ ແມ່ນ ຖ້າບ່າວຫຼ້າມາບອກຂ້ອຍກໍບໍ່ຮູ້ ໂອ້ ວ່າເພິ່ນຊິສົມທົບຕໍ່ໄປເລີຍ ເຮັດໃຫ້ມັນແລ້ວເນາະ ໂດຍ ເພິ່ນ ຈຸດປະສົງຂອງ ລາວສັນຍາວ່າຊິເຮັດ ບາດນີ້ລາວວ່າບໍ່ມີຄົນເຮັດໃຫ້ ຂ້ອຍກໍລະ ບໍ່ເປັນຫຍັງ ໂອ້ ຂ້ອຍບໍ່ຄິດບໍ່ຝັນວ່າຊິໄດ້ ເນາະ ຖ້າຄິດວ່າຊິບໍ່ໄດ້ແລ້ວ ໂດຍ ຂ້ອຍຄິດວ່າບໍ່ໄດ້ກໍບໍ່ເປັນຫຍັງ ໂອ້ ແລະຊ່ອງບ່າວຫຼ້າ ຫຍັງວ່າ ບ່າວສັນຍາ ວ່າຊິໃຫ້ຂ້ອຍ ລາວວ່າບໍ່ມີງົບເລີຍເດີຕອນນີ້ ໂອ້ ບໍ່ມີໃຜສົມທົບເຂົ້າມາ ອໍ ເພິ່ນເຮັດໃຫ້ກະສາທຸ ເພິ່ນບໍ່ເຮັດໃຫ້ກະສາທຸ ອໍ ເປັນຫຍັງ ໂດຍ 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 ຂ້ອຍຄິດແຕ່ນັ້ນ ເຂົາບອກ ຂ້ອຍກະຄິດວ່າ ບໍ່ໄດ້ກະບໍ່ເປັນຫຍັງ ໄດ້ກະດີ ບໍ່ໄດ້ກະດີ ບໍ່ຄິດເລີຍວ່າເພິ່ນຊິມາສົມທົບເພີ່ມອີກ ບໍ່ ມີແຕ່ແມ່ທ່ອນແກ້ວໜັກທີ່ສຸດເລີຍ ໂດຍ ແລ້ວກະແມ່ຕູ້ເດີ ທີ່ວ່າຊ່ອຍເຈົ້າ ຊ່ອຍເຕັມທີ່ອີ່ຫຼີເດ້ ໂດຍ ແມ່ນບໍ່? ໂດຍ ເຊື່ອບໍ່ວ່າເຕັມທີ່ອີ່ຫຼີນີ້? ໂດຍ ຮະ? ເຊື່ອ ເລື່ອງຈິງເລີຍເດ້ນີ້ ກວ່າຮັກຮ້ອຍຕອນນີ້ ໃນເມື່ອວ່າເພິ່ນວ່າບໍ່ມີໃຜແລ້ວເນາະ ໂດຍ ສົມທົບແລ້ວ ແລ້ວກະຈຳເປັນແລ້ວບາດນີ້ນະ ໂດຍ ຈຳເປັນຕ້ອງອັນຊ່ວຍເຫຼືອຂຶ້ນມາ ໂດຍ ເນາະ ກະດີມົກດີໃຈເນາະ ໂດຍ ດີມົກດີໃຈຫຼາຍພີ່ນ້ອງເອີຍ ໂດຍ ຝັນກະໃກ້ຊິເປັນຈິງແລ້ວ ເຮືອນກະໃກ້ຊິແລ້ວແຫຼະເນາະ ໂດຍ ເອົາ ອີກນິດດຽວສູ້ ໂດຍ ສູ້ໆ ເນາະ ຄືຫ້ອງນ້ຳແລ້ວ ຂ້ອຍຄິດບໍ່ຜິດ ບໍ່ຄິດບໍ່ຝັນນະ ຂ້ອຍຄິດວ່າບໍ່ໄດ້ ໂດຍ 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 ແມ່ນ ຄັ້ງແລກບ່າວສັນຍາວ່າຊິເຮັດໃຫ້ ບັດນີ້ລາວວ່າບໍ່ມີ ຂ້ອຍກະບໍ່ເປັນຫຍັງ ຂ້ອຍບໍ່ຄິດວ່າຊິໄດ້ເດ້ ເອົາ ໂດຍ ຢ່າງໜ້ອຍກະຄືບ່າວຫຼ້າເວົ້າຫັ້ນແຫຼະ ໂດຍ ເພິ່ນກະຊ່ອຍເຈົ້າສຸດໆເລີຍ ໂດຍ ຈົນເບິດເນື້ອເບິດໂຕພຸ້ນແຫຼະ ບໍ່ແມ່ນວ່າເພິ່ນລວຍເພິ່ນຫຍັງດອກ ໂດຍ ເພິ່ນເຮັດງານ ໂດຍ ເພື່ອຊຸມເຈົ້າໂດຍຕົງ ງານພິເສດ ງານໜຶ່ງຫະ ໂດຍ 3 ຊົ່ວໂມງເພິ່ນເຮັດ ແມ່ນ ລວມກັນມາເພື່ອຊິໄດ້ເງິນ ໂດຍ ເພິ່ນວ່າເມື່ອຍກະສູ້ ເພິ່ນວ່າ ມັນເປັນຈຸດປະສົງຂອງເພິ່ນ ໂດຍ ເດີ ເອົາ ກະໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນເດີ ໂດຍ ເອົາ ຂອບຄຸນແມ່ ແມ່ທ່ອນແກ້ວລູກ ຂອບຄຸນ ອ້າວ ແມ່ທ່ອນແກ້ວ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເອີຍ ໃຫ້ຢູ່ດີມີແຮງ ທັງຄອບຄົວ ທັງແມ່ຕູ້ ແມ່ທອງແກ້ວ ເອົາ ນົບລູກ ນົບ ນົບເດີ ທຸກທ່ານທີ່ຊ່ວຍເຫຼືອຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງທຸກຄົນເດີ ສາທຸ ໂດຍ ໂດຍ ຂອບຄຸນ ຂອບຄຸນທາງແມ່ທ່ອນແກ້ວເດີ ທີ່ສະໜັບສະໜູນໃຫ້ລູກໃຫ້ຫຼານ ໃຫ້ຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ທາງຄອບຄົວແມ່ກໍໃຫ້ຢູ່ດີມີແຮງທຸກຜູ້ທຸກຄົນ ຂອງໂຕນັ້ນ ແມ່ຕູ້ດ້ວຍ ໂດຍ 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 ເນາະ ທຸກທ່ານທີ່ຊ່ວຍເຫຼືອມາຕະຫຼອດ ໃຫ້ຢູ່ດີມີແຮງໝົດທຸກຄົນ ອ້າວ ສາທຸເນາະ ສາທຸ ກໍຖືວ່າແມ່ທ່ອນແກ້ວເປັນຜູ້ມີພະຄຸນຂອງຊຸມເຈົ້າເດີ ໂດຍ ຊິເຮັດຫຍັງອັນໄປເທື່ອໜ້າເທື່ອໃນ ໂດຍ ຫຼືວ່າຊິເຮັດນັ້ນເຮັດນີ້ ໃຫ້ຄິດເຫັນໜ້າເພິ່ນ ໂດຍ ຜູ້ເພິ່ນອອກເງິນ ຜູ້ເພິ່ນແບບວ່າອີດູສົງສານເມດຕາຊຸມເຈົ້າເດີ ໂດຍ ເປັນຄົນທີ່ແບບສົງສານແຮງ ເພິ່ນວ່າສົງສານເມດຕາ ສົງສານລູກຊຸມເຈົ້ານຳ ເພິ່ນຈັ່ງຊ່ອຍ ເພິ່ນກໍເບິດຄວາມສາມາດເລີຍ ຊ່ອຍຈົນເບິດຄວາມສາມາດ ໂດຍ ຈົນແບບ ຊ່ອຍຈົນເບິດເມືອກ ເວົ້າງ່າຍຊະ ໂດຍ ເນາະ ຈົນເບິດ ອັນທຸກສິ່ງທຸກຢ່າງ ລາວທຸ່ມເທເພື່ອຊຸມເຈົ້າ ໃຫ້ລ່ຳໃຫ້ລວຍວ່າ ຊັ້ນ ຍອມຮັບເລີຍ. ໂດຍ. ລາວທຸ່ມເທແຮງອີ່ຫຼີ. ໂດຍ. ແລ້ວກະເພິ່ນກະບໍ່ຂາດ ແລ້ວກະເປັນຫ່ວງ ໂທມາຖາມຄູ່ມື້ ມັນເປັນແນວໃດ? ຄຳວ່າເພິ່ນເທບພະດາມາໂຜດໃຫ້ ໂອ້ຍ ໂດຍ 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 ແມ່ເດີ. ໂດຍ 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 ມາຕະຫຼອດ. ໂດຍ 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 ເອົ້າ ບໍ່ຕ້ອງໄຫ້ລະ ເອົາອີກແລ້ວ ໄຫ້ອີກແລ້ວ ໂອ້ຍ. ທຸກສິ່ງທຸກຢ່າງມີແຕ່ແມ່ຂອງແກ້ວຊ່ວຍເຫຼືອ ກັບປະຕູເນາະ. ເອົາ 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 ບໍ່ຕ້ອງໄຫ້. ແມ່ເປັນເທບພະດາມາໂຜດລູກໃຫ້ ໂອ້ ໃຫ້ລ່ຳໃຫ້ລວຍກວ່ານີ້ເດີແມ່ເດີ. ເອົາ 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 ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສູ້ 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 ສູ້ໄປ. ອັນນີ້ກໍບໍ່ໄດ້ແມ່ນວ່າເວົ້າໃຫ້ທຸກຄົນໄຫ້ດອກພີ່ນ້ອງເອີຍ. ໂດຍ. ອັນນີ້ກໍເພິ່ນຊາບຊຶ້ງນ້ຳໃຈ ຄົນທີ່ເບິ່ງຄລິບ ເຂົາຊ່ວຍບໍ່ຊ່ວຍກໍແລ້ວແຕ່ເພິ່ນເນາະ. ກໍມີແຕ່ວ່າເລື່ອງຈິງ. ໂດຍ. ຊາບຊຶ້ງເນາະ. ໂດຍ. ຊາບຊຶ້ງ ຊາບຊຶ້ງນ້ຳໃຈ. ເອົາ ແມ່ນ ແຕ່ວ່າຫຼອກລວງກໍມັນເລື່ອງຈິງເນາະ. ໂດຍ. ເລື່ອງຈິງອີ່ຫຼີເນາະ. ໂດຍ ເພິ່ນວ່າຂ້ອຍຊິເຮັດເອົາເນາະ. ເອົາ ໃຫ້ທັງລູກທັງແມ່ທັງພໍ່ບາດນີ້ ໃຫ້ຊຶ້ງໃຈເນາະ. ໂດຍ. ໂອ້ໂຫຍ ເອົາ ມິດ ມິດ ເພິ່ນຊ່ວຍມາຕະຫຼອດ ແຕ່ສະວ່າເອົາແຕ່ນ້ອຍຮອດໃຫຍ່ເນາະ. ຕັ້ງແຕ່ ມີເພິ່ນຊ່ວຍເຫຼືອມາຕະຫຼອດ ໄດ້ທຸກວັນນີ້. ໂອ້ ຄູ່ມື້ນີ້ ໄດ້ກິນທຸກວັນນີ້. ແຕ່ ໂດຍ ຄິດວ່າເລີ່ມຕົ້ນແຕ່ຜົມຢູ່ກະທ່ອມນ້ອຍໆເນາະ ຈົນໄດ້ເຮືອນໃຫຍ່ເຮືອນນ້ອຍ. ໂອ້ ໂດຍ ມີແຕ່ເພິ່ນແຫຼະຊ່ວຍ. ເອົາ ເອົາ ນັບແຕ່ດອນຫຍ້າດິນ ຂ້ອຍກໍມີທຸກສິ່ງທຸກຢ່າງ ມີແຕ່ແມ່ຕູ້ ແມ່ທອງແກ້ວ ກໍຫຼາຍໆທ່ານນັ້ນແຫຼະຊ່ວຍຂ້ອຍ. ໂດຍ ໂດຍ ໂອ້ຍ ໂດຍ ໂດຍ ຢາກໃຫ້ລູກ ຊາບຊຶ້ງເນາະ. ໂດຍ. ຊາບຊຶ້ງໃນນ້ຳໃຈພີ່ນ້ອງເອີຍ. ໂດຍ. ຫາທີ່ປຽບບໍ່ໄດ້ອີກແລ້ວເນາະ. ແມ່ນ ແຕ່ຫຼັກໆກໍແມ່ຕູ້ກັບແມ່ທອງແກ້ວແຫຼະຊ່ວຍຂ້ອຍ. ໂດຍ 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 ຍັງຢູ່ເນາະ ບໍ່ໄປໃສ. ແມ່ນ ເພິ່ນກໍໄປຖິ້ມ ບໍ່ໄດ້ປະຂ້ອຍ. ຄືເຮັດເຮືອນໃຫ້ມາແລ້ວ ລາວບັກໃຫຍ່ ຄິດເອົາແຫຼະ. ໂດຍ ນັ້ນແຫຼະ. ຍັງມີຫ້ອງນ້ຳອີກ. ທັງແມ່ຕູ້ ແມ່ທອງແກ້ວນີ້ ພວກຫ້ອງນອກຫ້ອງນ້ຳລາວກໍເຮັດໃຫ້ນີ້. ທຸກສິ່ງທຸກຢ່າງນັ້ນແຫຼະ. ປາດໂທ້. ໂດຍ. ຫາໃສໄດ້ອີກບາດນີ້ເນາະ. ໂດຍ. ໂດຍ. ມັນບໍ່ມີອີກແລ້ວເນາະ. ແມ່ນ ບໍ່ມີແລ້ວ. ໃນເມື່ອບ່າວສັນຍາວ່າເບິດແລ້ວ ກໍຈຳເປັນແລ້ວ ເພິ່ນກໍຕ້ອງຍື່ນມືເຂົ້າມາອີກ. ເອົາ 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 ພໍແລ້ວ ພໍແລ້ວ ເອົາ ມິດລູກ ມິດ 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 ມິດລູກ ມິດ. ອ້າວ ອີຫຍັງບາດນີ້ ໂອ້ ເອົາ ໂອເຄ ພີ່ນ້ອງເອີຍ ມີແຕ່ໄຫ້ກັນເບິດຄອບຄົວເລີຍເນາະ. ເອົາ ກໍດີໃຈ ດີມົກດີໃຈນຳເດີ. ໂອ້ຍ ດີແຫຼະ ບຸນຄຸນຂອງຊຸມເຈົ້າເດີ. ເອົາ ພີ່ນ້ອງເອີຍ ຄລິບນີ້ກະຈັກອັນນ່າ ເວົ້າບັນຍາຍຈົນບໍ່ອອກ ພີ່ນ້ອງເອີຍ. ບ່າວຫຼ້າກໍຊາບຊຶ້ງຄືກັນເນາະ ຊາບຊຶ້ງນ້ຳໃຈຄືກັນເນາະ. ຈັກຊິເຮັດຈັ່ງໃດຕໍ່ ມີແຕ່ ເອົາ ມອບໜ້າທີ່ໃຫ້ຊຸມເຈົ້າສູ້ຕໍ່ໄປ. ສັກວັນກະໃກ້ຊິເສັດແລ້ວ ຄວາມຝັນຂອງຊຸມເຈົ້າເນາະ. ເພິ່ນກະຊ່ວຍອີ່ຫຼີ ບໍ່ໄດ້ໂກຫົກ ຝາກເງິນມາອີ່ຫຼີ ເລື່ອງຈິງເລີຍທີດຽວເນາະ. ເອົາ ໂອເຄ ບ່າວຫຼ້າກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ ແລ້ວກໍຂອບບຸນຂອບຄຸນເພິ່ນ ສຳລັບທຸກໆສິ່ງທຸກໆຢ່າງເນາະ ທີ່ຊ່ວຍມາໃນມື້ນີ້. ບ່າວຫຼ້າກະຍິນດີດີໃຈ ແລ້ວກະດີໃຈແທນຊຸມເຈົ້າເນາະ ແລ້ວກໍຂອບບຸນຂອບຄຸນທີ່ໄວ້ໃຈບ່າວຫຼ້າ ໃຫ້ບ່າວຫຼ້າເປັນສະພານບຸນໃຫ້. ບ່າວຫຼ້າກະດີມົກດີໃຈຫຼາຍເດີແມ່ເອີຍ ແມ່ໆພໍ່ໆທຸກໆທ່ານເນາະ ແລະ ທັງຊິເອີ່ຍນາມບໍ່ເອີ່ຍນາມເນາະ ຜູ້ທີ່ຊ່ວຍທຸກໆຄົນເນາະ. ຈົ່ງໃຫ້ມີແຕ່ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເບິດສູ່ຜູ້ສູ່ຄົນ. ເອົ້າ ລູກເພິ່ນກະແອ່ວຫຼາຍແລ້ວ ບ່າວຫຼ້າກໍຊິຂໍຕົວຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ໂອເຄ ພໍ້ກັນໃໝ່ຄລິບໜ້າເນາະ. ເອົາ ຂໍກ່າວຄຳວ່າສະບາຍດີເດີ ສະບາຍດີ.